ໃນວັນທີ 4 ກຸມພາ 2026 ທີ່ນະຄອນຫຼວງວຽງຈັນ, ກະຊວງການເງິນໄດ້ຈັດກອງປະຊຸມສຳມະນາສ້າງຄວາມເຂັ້ມແຂງວຽກງານຄຸ້ມຄອງການປ່ຽນແປງ ພາຍໃຕ້ໂຄງການພັດທະນາລະບົບລວມສູນການຄຸ້ມຄອງຂໍ້ມູນຂ່າວສານການເງິນ IFMIS ໂດຍການເປັນປະທານຂອງທ່ານ ນິດຖາ ບຸບຜາ ຮອງຫົວໜ້າກົມຈັດຕັ້ງກະຊວງການເງິນ ພ້ອມດ້ວຍຄະນະພະແນກ ແລະ ວິຊາການຈາກບັນດາກົມຂອງກະຊວງການເງິນທີ່ຮັບຜິດຊອບກ່ຽວກັບການຄຸ້ມຄອງການປ່ຽນແປງ ແລະ ຕົວແທນຈາກຄະນະວິຊາການຈັດຕັ້ງປະຕິບັດລະບົບ IFMIS ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ລະບົບ IFMIS ແມ່ນອົງປະກອບສຳຄັນຂອງໂຄງການປັບປຸງລະບົບການຄຸ້ມຄອງການເງິນແຫ່ງລັດເປັນທັນສະໄໝ. ການສຳມະນາດັ່ງກ່າວເພື່ອຜັນຂະຫຍາຍວິໄສທັດຮອດປີ 2030 ແລະ ຍຸດທະສາດການເງິນປີ 2025. ເປົ້າໝາຍຫຼັກແມ່ນສ້າງລະບົບການເງິນແຫ່ງລັດໃຫ້ມີຄວາມເຂັ້ມແຂງ, ໂປ່ງໃສ, ທັນສະໄໝ ແລະ ຍຸຕິທຳ, ໃຫ້ມີຂໍ້ມູນທີ່ລະອຽດ, ຄົບຖ້ວນຕາມມາດຕະຖານສາກົນ ເພື່ອໃຊ້ໃນການວິເຄາະ ແລະ ກຳນົດນະໂຍບາຍການເງິນໃຫ້ສອດຄ່ອງກັບຕົວຈິງ, ຕອບສະໜອງຕາມແຜນພັດທະນາເສດຖະກິດສັງຄົມແຫ່ງຊາດ. ເພື່ອກະກຽມຄວາມພ້ອມ ແລະ ການບໍລິຫານການປ່ຽນແປງ, ເນື່ອງຈາກການຫັນເປັນທັນສະໄໝແມ່ນສິ່ງຈຳເປັນ, ກະຊວງການເງິນຈຶ່ງໄດ້ຈ້າງບໍລິສັດເຕັກໂນເບນມາເປັນຜູ້ພັດທະນາອອກແບບ ແລະ ຕິດຕັ້ງລະບົບ. ສະນັ້ນ, ການສຳມະນາໃນຄັ້ງນີ້ ຈຸດປະສົງເພື່ອໃຫ້ຄະນະຮັບຜິດຊອບຂອງກະຊວງການເງິນມີຄວາມເຂົ້າໃຈ ແລະ ເຂັ້ມແຂງໃນການຄຸ້ມຄອງການປ່ຽນແປງ, ການວາງແຜນຍຸດທະສາດ ແລະ ແຜນການຝຶກອົບຮົມ ເພື່ອກຽມຄວາມພ້ອມໃນການນຳໃຊ້ລະບົບໃໝ່, ຮັບປະກັນໃຫ້ການຫັນປ່ຽນໄປສູ່ລະບົບ IFMIS ໄປຕາມແຜນການ ແລະ ເປົ້າໝາຍທີ່ວາງໄວ້ຢ່າງສຳເລັດຜົນ.